ສະບາຍດີເດີທຸກຄົນ ສະບາຍດີຈາກປະເທດອິນໂດເນເຊຍເນາະ ເປັນປະເທດທີ 10 ຂອງກົບໃນການເດີນທາງ. ອັນນີ້ເປັນທຣິບທີ່ວ່າດົນທີ່ສຸດ. ຍ້ອນຫຍັງ? ຍ້ອນເປັນການຂີ່ຍົນທີ່ດົນທີ່ສຸດເນາະທຸກຄົນ ເພາະວ່າໄປທຣານຊິດ ໄປຕໍ່ຍົນຢູ່ສິງກະໂປ ຖ້າ 10 ປາຍຊົ່ວໂມງ ແລ້ວຈຶ່ງມາຮອດອິນໂດເນເຊຍ. ຕອນນີ້ກົບມາເມືອງສຸລາບາຍາເນາະທຸກຄົນ ຢູ່ອິນໂດເນເຊຍ. ປ້ຳຄົນເຂົ້າເມືອງກ່ອນ. ຖືວ່າເຂົ້າປະເທດເຂົາເຈົ້າກໍງ່າຍທຸກຄົນ ມີແຕ່ກອກຂໍ້ມູນເນາະ. ກົບຫັ້ນກອກອອນລາຍມາ ແຕ່ເຂົາກໍໃຫ້ມາສະແກນ ມັນບໍ່ຖືກເນາະ ມາສະແກນກອກຂໍ້ມູນ e-arrival ກອກຂໍ້ມູນທີ່ຢູ່ ຊິໄປໃສເຮັດຫຍັງ ມັນງ່າຍເນາະ. ແຕ່ກ່ອນນີ້ຈະຂຽນ ດຽວນີ້ຈະກອກຜ່ານອອນລາຍ ມີ Wi-Fi ຕໍ່ໃຫ້ ຖືວ່າງ່າຍດີທຸກຄົນ ເຂົ້າປະເທດແບບງ່າຍແຮງ. ປາ ອັນນີ້ແມ່ນແລກປ່ຽນເງິນຕາອີ່ຫຍັງຕ່າງໆ ຕ້ອງໄດ້ແລກຕິນີ້. ມັນກໍ ຫຼືວ່າແທັກຊີມັນຕ້ອງຈ່າຍເງິນສົດບໍ່ວະທຸກຄົນ? ໜ້າຈະໄປພຸ້ນເນາະ. ເບິ່ງຄົນບັກຫຼາຍ ຄົນມາຖ້າຮັບພີ່ນ້ອງເຂົາເຈົ້າ. ໂອ້ໂຫ ກົດ ATM ເອົາເນາະ ມັນເສຍຄ່າທຳນຽມກະຢ່າມັນ ຢ່າງໜ້ອຍມັນກະບໍ່ໄດ້ຖືກໂກງຄ່າເລດຫຼາຍ. ATM ນີ້ເນາະ ຍ່າງເອົາທຸກຄົນ ບໍ່ໄກເນາະ ປະມານ 30 ນາທີ. ດີແຕ່ວ່າເດີ່ນບິນໂຕນີ້ມັນຢູ່ໃກ້ໆນີ້ ຍ່າງອອກມາໜ້ອຍໜຶ່ງແລ້ວກະ ທາງກະອາດຈະປ່ຽວແດ່ ແຕ່ກະຊິວໆເຮົາ. ຄົນອາດຈະງົງເນາະ ເປັນຫຍັງກົບມາລົງຢູ່ສຸລາບາຍາທຸກຄົນ. ສຸລາບາຍາຢູ່ນີ້ ບາຫຼີຈະຢູ່ນີ້. ຕອນແລກຫັ້ນນັດກັບໝູ່ທຸກຄົນ ນັດກັບລຸ້ນອ້າຍ ແລ້ວກະພວກໝູ່ ນັດກັນວ່າຊິພາກັນມາ ພູເຂົາໄຟຢູ່ນີ້ມັນດັງທຸກຄົນ ແລ້ວມັນມີ Blue Fire ທີ່ວ່າຍັງບັນທຸກຢູ່ ພູເຂົາໄຟທີ່ຍັງຢູ່ໃນໂລກນີ້ມີແຕ່ສອງບ່ອນ ມີ Blue Fire ຢູ່ອິນໂດເນເຊຍກັບອີກບ່ອນໜຶ່ງເນາະ ຈັກຢູ່ປະເທດໃດ ຮູ້ແຕ່ວ່າມັນມີຢູ່ນີ້ ແລ້ວຄົນຫັ້ນມັກມາ trekking ມາຍ່າງປ່າ ມາເບິ່ງວິວພູເຂົາໄຟຢູ່ນີ້. ພວກເຮົາກໍເລີຍນັດກັນມາ ແຕ່ໝູ່ ຫຼືວ່າລຸ້ນອ້າຍ ເຂົາເຈົ້າເລື່ອນມື້ໄປ ກົບໄດ້ມາກ່ອນ ກໍເລີຍຕ້ອງຢູ່ນີ້ເນາະທຸກຄົນ ຢູ່ຈັກຄືນໜຶ່ງ ແລ້ວເຮົາກໍຈຶ່ງປ່ຽນເມືອງໄປ. ຕົວເມືອງ ປົກກະຕິກົບຈະໄປໃສກະຢ່າ ກົບຈະໄປລົງຕົວເມືອງກ່ອນເນາະທຸກຄົນ ແຕ່ອັນນີ້ກົບຈະທ່ຽວແຕ່ໃຕ້ມາ ກົບລົງຢູ່ນີ້ເກືອບໃຕ້ສຸດ ສຸລາບາຍາຢູ່ນີ້ເນາະທຸກຄົນ ແລ້ວກະຈະລົງໄປບາຫຼີ ແລ້ວກະຈຶ່ງຊິທ່ຽວຈາກບາຫຼີຂຶ້ນມາ ຂຶ້ນມາ ຂຶ້ນມາ ແລ້ວຂຶ້ນໄປຈົບຢູ່ຢາກາຕາຢູ່ເທິງເນາະ ປະມານນີ້ທຸກຄົນ. ຄັນຮູ້ຊີ້ກະບິນໄປບາຫຼີເລີຍເນາະ ອັນນີ້ມາເສຍຄ່າໂຮເທວ ຄ່ານີ້ແຫຼະ ຄ່າເດີນທາງໄປຕໍ່ ແຕ່ກະໄດ້ຈອງແລ້ວທຸກຄົນ. ໄປ ຍ່າງໄປເນາະ. ປະເທດເຂົາເຈົ້າຂັບລົດເບື້ອງຊ້າຍມືເນາະ ຄືຢູ່ໄທ. ລົດຫຼາຍເນາະຊ່ວງນີ້ເນາະ ຕ້ອງຍ່າງຂ້າມເລີຍ ໄວໆເລີຍ ສະໄຕແບບເຮັດເປັນຄົນພື້ນທີ່ ກໍຄ້າຍໆຄົນອິນໂດນີ້ເດ້ທຸກຄົນ. ອັນນີ້ເປັນອາຫານເນາະ ສະຕຣີດຟູດ ດຽວມາລອງກິນທຸກຄົນ. ອາລາດ ໂອ້ຍ 15,000 ຍັງງົງກັບສະກຸນເງິນຢູ່ໄດ໋ນີ້ທຸກຄົນ. ເບິ່ງໃດກໍຮອດແລ້ວເນາະ ຮ້ານແປງລົດ ຟີລດຽວແບບຢູ່ລາວເນາະ ຟີລດຽວບ້ານເຮົາເລີຍ. ແຕ່ເຫັນຫຼາຍຄົນວ່າ ຄົນທີ່ມານີ້ເນາະ ເຂົາເຈົ້າວ່າອາຫານອິນໂດນີ້ຖືກ ແລະ ແຊບທຸກຄົນ. ດຽວກົບຊິລອງເບິ່ງ ແຊບກວ່າຟີລິບປິນອີກໄດ໋. ນີ້ ສະຕຣີດຟູດ ດຽວມາລອງກິນເບິ່ງ. ໄປໂຮສເທວກ່ອນ. ປະເພດທອດໄກ່ປາ. ໂອເຄ. ເຮີ້ຍ ເຂົາເຈົ້າຜັດອີ່ຫຍັງຢູ່ພຸ້ນເນາະ. ດຽວມາລອງກິນເບິ່ງ. ຮອດແລ້ວທຸກຄົນ. ນີ້ ກົບພັກຢູ່ນີ້ເນາະ ຄືນລະ 100,000 ກີບ. 150 ບາດເນາະ ໄລ່ເປັນດອນລາກະຈັກດອນ ສີ່ຈຸດປາຍດອນທຸກຄົນ 4.60 ເຂົ້າໄປເບິ່ງ ມັນເປັນໂຮສເທວເນາະ Yes ເຊັກອິນແລ້ວທຸກຄົນ ຢູ່ຊັ້ນສາມ ນີ້ອັນຂຶ້ນຂັ້ນໄດແລ້ວ ມັນເປັນໂຮສເທວທຸກຄົນ ເບິ່ງຕາມຣີວິວ ໂຕນີ້ສະອາດສຸດ ແລ້ວກະຖືກ ໂອ້ ມີຫຼາຍຫ້ອງທີ່ນີ້ ອໍ ຫ້ອງນ້ຳ ມີຫ້ອງນ້ຳເນາະ. ໂອເຄ ໂອ້ ໃຫຍ່ເລີຍ ໃຫຍ່ເນາະທຸກຄົນ ໃຫຍ່. ກໍຖືວ່າໂອເຄທຸກຄົນ ສະອາດດີເນາະ ໃຫຍ່ເລີຍ. ສູງ ເປັນແບບສອງຄົນນອນກໍມີທຸກຄົນ ຄັກເລີຍ. ທຸກຄົນຍ່າງມາເນາະ ອັນນີ້ຈັກແມ່ນຫຍັງອີກ ບໍ່ຮູ້ຄືກັນ. ມີໂຕະນັ່ງ ມີຮ້ອງເພງດົນຕີສົດ ຄັກວ່າ ປິດແລ້ວທຸກຄົນ ຟິວຕະຫຼາດນັດເລີຍ ແລ້ວເຂົາເຈົ້າເລີ່ມປິດແລ້ວ. ຈັກແມ່ນຫຍັງເນາະ ຈືນ ມີແຕ່ແນວຈືນ ລອງເອົາອັນໜຶ່ງກ່ອນ. How much? Three. ອັນນີ້ 5000 ເນາະທຸກຄົນ ກະລື່ນປະມານ 8000 ກີບ. ຕອນນີ້ກຳລັງງົງຢູ່. Thank you. ນີ້ນ້ຳສົ້ມ ກິນຫຍັງອີກວະບາດນີ້? ເຂົາເຈົ້າເລີ່ມປິດແລ້ວເນາະ. ຟິວງານວັດເລີຍໄດ໋ນີ້. ບ້ານເຮົາບໍ່ມີເຂົ້າຫຼາມປີ້ງໄກ່. ແມ່ນຫຍັງອີກບາດນີ້? ປິດແລ້ວເດ. ອັນນັ້ນແມ່ນຫຍັງວະ? ໂຣຕີບໍ່ວະ? ຈືນກ້ວຍໄດ້ບໍ່? Halo, silakan, churros ya. Hello. I need strawberry. Strawberry. One. One portion. ເອົາ 13000 ທຸກຄົນ. ມາ ຈັກແມ່ນຫຍັງເນາະ ແຣນດອມເອົາເລີຍເດ້ນີ້. ແຣນດອມເອົາເລີຍເຮົາ. 2 years ago, we close until Bangkok. ໂອເຄ yeah. But I don't know which, after COVID. ອໍ after COVID. ແຕ່ກ່ອນນີ້ລາວວ່າ Yes. ປິດ 12 ໂມງຄືກັນ ແຕ່ວ່າດຽວນີ້ປິດໄວ. Yes. ໄດ້ແຕ່ຂອງຫວານໄປກິນຢູ່ໂຮສເທວ. I think you before watching your teammate. No, no. The national team, your team. 13000 ກີບນະທຸກຄົນ ດຽວຈະຂຶ້ນເງິນໃຫ້ທຸກຄົນ. ມີຊັອກໂກແລັດ. Oh, what is it? This is green tea. Green tea. You want try? And I give you one. And this one is like Tiramisu. I give you one, free for you. Okay, green tea. Green tea. I prefer. Thank you. Prefer. 13 ນະທຸກຄົນ. This is 13,000. Okay. It's Thank you. Keep change. Change, change, the change. I will give you change. Give you 7,000. Okay, thank you, thank you. How to say thank you in Thank you. Terima kasih. Oh, terima kasih. Terima kasih in Indonesia, they speak like Malaysia? Yes. The same. Yes, same. Oh. Same like Malaysia. Because I've been to Brunei, Malaysia, Philippines, and here. Oh, too much, much more people in India. Oh, here? Yeah. Oh. One Brunei, from Brunei, from Myanmar, Myanmar. Myanmar. Yeah. Oh, Myanmar too. Yeah, Myanmar too. Oh. Okay, thank you. Terima kasih. Ya, terima kasih, sama-sama. Sama-sama. Sama-sama ນີ້ແມ່ນ welcome ຫັ້ນນະ ປະມານນັ້ນແຫຼະ. ປິດແລ້ວ ເຮັດຈັ່ງໃດບັດນີ້ເຮົາ ຈະກັບໄດ້ນີ້ ໄປຊອກກິນເຂົ້າໄດ້ບັດນີ້. ນີ້ແມ່ນອີກແລ້ວ 8,000 ກີບ 8,000 ກີບວ່າຊັ້ນ 8 ລູເປຍນະ ເງິນສະກຸນຢູ່ນີ້ຈະເອີ້ນລູເປຍ. Hello. ໂອ້ ຕຳບັກເຜັດ. ຄັກເນາະທຸກຄົນເນາະ ມີອັນການຮ້ອງເພງອີກ. ໂອ້ ຄັກໆ ແລະເພງໂຈະໂຈະ. ມີຮ້ານເຂົ້ານຳເດ້ນີ້ ບໍ່ຮູ້ວ່າປິດຫຼືບໍ່. ນາຊີ ໂອ້ ມີປີ້ງປາອີກ. ເອົາກັນ ກິນກ່ອນ ຍັງບໍ່ປິດຕິບໍ? ເຫັນຄົນມາຢູ່ເດ້ລະ ອາດຈະຍັງບໍ່ປິດເນາະ. ນີ້ ປີ້ງປາດຸກ. ທຸກຄົນ ເຂົາເຈົ້າຕຳແຈ່ວໝາກເລັ່ນເນາະ ເກືອ ແປ້ງນົວ ນ້ຳຕານ ຂວດໆໆໆ ເອົາໝາກເລັ່ນໃສ່ ໝາກເລັ່ນໜ່ວຍໜຶ່ງ ແຕ່ວ່າເຂົາເຈົ້າບໍ່ໄດ້ຈີ່ເນາະ. ອັນນີ້ນ້ຳລ້າງມື ມີນ້ຳລ້າງມືໃຫ້ ຕ້ອງປິດສຽງເນາະທຸກຄົນ ສຽງກົບອາດຈະບໍ່ແຈ້ງເດີ້. ແລະໂຊກດີ ດຽວກິນແລ້ວຊິເລົ່າໃຫ້ຟັງ. ທອດປາໃໝ່ໆເລີຍເດ້ນີ້ ຮ້ອນໆເລີຍ. ໂອ້ ຄັກໆ ມັກໆ. ອັນນີ້ນ້ຳຊາເນາະ ຫວານຈຽບທຸກຄົນ ຄືອັນກຣີນທີເລີຍ. ໂຄດແຊບທຸກຄົນ ທອດປາ. ກົບລືມບອກເນາະ ອັນນີ້ເຂົາເອົາກະປິໃສ່ນຳ ກະປິ ນ້ຳຕານ ເກືອ ແປ້ງນົວ ແລ້ວກະໝາກເລັ່ນ ແລະ ໝາກນາວອີກ. ວ້າວ ໂຄດແຊບເລີຍ ລົດຈັດ ແຊບແຮງທຸກຄົນ. ປາທອດໃໝ່ໆ ຈະອ່ອນທຸກຄົນ ເບິ່ງຈາກໝາກເລັ່ນ. ເສຍດາຍເຂົາເຈົ້າບໍ່ໄປທອດ ຫຼືວ່າຈີ່ກ່ອນເນາະ ຄັນຈີ່ກ່ອນນີ້ຄັກເລີຍ ໝາກເລັ່ນບ້ານເຮົາເລີຍ. ລົດຊາດຄືອັນນັ້ນເດ້ ຕຳບັກຫຸ່ງເລີຍ ຄວາມຮູ້ສຶກຄືຕຳບັກຫຸ່ງເລີຍ. ແຊບທຸກຄົນ. ກິນເຂົ້າ. ອັນນີ້ຈະແມ່ນຫຍັງບໍ່ ຊອດຫຍັງບໍ່? ອັນນີ້ກໍແຊບ. ໂອ້ ອັນນີ້ຟີລດຽວແບບອົບທຸກຄົນ ອົບໄກ່ ອົບເປັດ. ຫອມ ແຊບ ຕົວນີ້ແຊບເດີ້ ແຊບ ນີ້ແຊບ ເຕັມ 10 ໃຫ້ 10 ໃຫ້ກາຍ 10 ອີກ. ເວລາກິນອີ່ຫຍັງແຊບໆນະທຸກຄົນ ຈັ່ງຊີ້ລະໜ້າຕາແລ້ວ. ໂອ້ໂຫ ທອດປາ ບໍ່ໄດ້ກິນດົນທຸກຄົນເອີຍ ກິນກັບແຈ່ວໝາກເລັ່ນ ໝາກເລັ່ນໃສ່ກະປິເນາະ ເຂົາບໍ່ໄດ້ໃສ່ປາແດກເດ້. ແຊບຈິງ. I love Indonesia. Oh, so good. ແຊບແຮງເດີ້ທຸກຄົນ. ເຂົ້າຈານດຽວບໍ່ພໍ ເວົ້າແທ້ໆ ແຕ່ວ່າຂອງກິນເຮົາຫຼາຍເນາະ ບັດນີ້ ເຮົາຊິກິນບໍ່ເບິດ. ໂອ້ ປານີ້ແຊບ ທອດໃໝ່ໆນະທຸກຄົນ. ຂໍອະນຸຍາດໃຊ້ມືເນາະ ລ້າງມືແລ້ວເດ້. ອັນນີ້ຊອບ ອັນນີ້ແຊບຈິງທຸກຄົນ ມັນຄືແບບ ຄືເຄື່ອງອົບ ຫອມ ບໍ່ມີກິ່ນກະຫຼີ ມັກ ອົບເລີຍ ເຄື່ອງອົບ ຫົວສີໄຄ ພວກເຄື່ອງເທດອີ່ຫຍັງ ແມ່ນເລີຍ ອົບ ກໍແມ່ນອົບ. ແລ້ວແຈ່ວນີ້ກໍຄັກ ແຈ່ວໝາກເລັ່ນນີ້ແຊບເນາະ ເອົາໝາກນາວໃສ່ແຊບທຸກຄົນ. ແລ້ວກັບລາວໄປເຮັດກິນ ບໍ່ໄດ້ໃສ່ຫຍັງຫຼາຍເດ້ ບ້ານເຂົາເຈົ້າບໍ່ມີຄົກເນາະ ແລ້ວເຂົາເຈົ້າຈະມີອັນເຄື່ອງ ມັນເປັນໄມ້ເນາະ ແລ້ວຕັດ ຕັດ ຕັດ ຕັດ. ເມນູປາຫຼາຍ ປາທອດອີ່ຫຍັງ ທອດໃຫ້ໃໝ່ໆເລີຍ ຄັກ. ຫອມກະປິ ໂອ້ ລົດຊາດຄືຕຳເລີຍ ບໍ່ໃສ່ໝາກນາວ ແຕ່ລົດຊາດເຄື່ອງປຸງມັນຄືຕຳເລີຍ ມີກະປິ ຄືກັນເລີຍ ແຊບ. So good. ຖືກໃຈທຸກຄົນເອີຍ ມີຄວາມສຸກ ແຊບແຮງເນາະ ແຊບແຮງ ມາກ So good. ແຈ່ວແຊບແຮງເດີທຸກຄົນ ຟີລດຽວກິນຈືນປາດຸກກັບຕຳບັກຫຸ່ງ ມັກ ຕ້ອງລອງທຸກຄົນ ແຊບອີ່ຫຼີ ແຮັບປີ. ເອົາ ທຸກຄົນ ຕອນນີ້ກັບມາໂຮສເທວແລ້ວເນາະ. ດຽວຊິເລົ່າໃຫ້ຟັງ ມື້ນີ້ໂຊກດີອີກແລ້ວທຸກຄົນ ມີຄົນລ້ຽງເຂົ້າ ກໍຄືກຳລັງກົບຫັ້ນໄປຮ້ານນັ້ນເນາະ ແລະ ຢ້ານຖືກໂກງຫັ້ນນະ ແລະ ພໍດີມີຄົນມາຊື້ເຂົ້າ ເຂົາເລີຍຖາມລາວ ໃຫ້ລາວສັ່ງໃຫ້ ສັ່ງໂຕເມນູກົບກິນຫັ້ນນະ ທອດປາດຸກກັບແຈ່ວຫັ້ນ ແລ້ວລາວສັ່ງໃຫ້ ແລ້ວກໍລົມກັນໄປກັນມາ ແລ້ວກໍລົມກັນເນາະ ແລ້ວກໍເຟຣນລີ ແລ້ວກໍເປັນ ໜ້າຈະລຸ້ນດຽວກັນແຫຼະ ແລະ ກໍບອກລາວວ່າ ໂອເຄ ຈ່າຍເງິນເລີຍໄດ້ບໍ່? ດຽວຂ້ອຍຢ້ານຖືກໂກງ ເພາະວ່າຂ້ອຍເຈີມາແລ້ວ ຢູ່ຟີລິບປິນ ຖືກໂກງຄ່າເຂົ້າ. ລາວກໍເລີຍ ໂອເຄ ໄປຈ່າຍກັບຜູ້ຍິງພຸ້ນ. ໜ້ອຍໜຶ່ງລາວຈ່າຍເງິນຂອງລາວ ຈ່າຍເງິນລາວປຶບ ແລ້ວກະ ດຽວລົດເຂົາເຈົ້າລ້ຽວ ລາວຈ່າຍເງິນລາວປຶບ ແລ້ວລາວກໍບອກວ່າ ຂ້ອຍຈ່າຍໃຫ້ເຈົ້າແລ້ວເດີ. ກົບກໍເລີຍ ຮະ? ງົງ ກໍເລີຍຂອບໃຈລາວ ແລ້ວກໍ ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ຂໍໃຫ້ມີຄວາມສຸກເດີ ແຮັບປີ enjoy your day. ກໍເລີຍ ໂອ້ ເປັນອີກໜຶ່ງຄວາມປະທັບໃຈທຸກຄົນ ນັ່ງກິນເຂົ້າຢູ່ ອາຫານແຊບ ເຈີຄົນດີ ຊີ້ລະ ດີໃຈ ດີໃຈ. ດຽວຈະຂຶ້ນໄປຫ້ອງກ່ອນເນາະ ແລ້ວຈຶ່ງລົງມາກິນຢູ່ລຸ່ມ ວ່າລົດຊາດມັນເປັນຈັ່ງໃດທຸກຄົນ. ໄປ ຄົນເບິ່ງຕັກ ຕັກຈະເປັນຈັ່ງຊີ້ ເປັນຮູຈັ່ງຊີ້ ມີອາດັບເຕີຈັ່ງຊີ້ ຊຸບເຂົ້າໄປ. ໂອເຄ ບໍ່ມີອາດັບເຕີກໍສ່ຳບໍ່ວ່າ ມາທ່ຽວຫຼາຍປະເທດ ຈຳເປັນຕ້ອງມີທຸກຄົນ. ມາລອງກິນອັນນີ້ເບິ່ງ ອັນນີ້ກ່ອນ ມັນຄືຊິເຜັດຄັກ ຈັກແມ່ນຫຍັງ ຫອມເດ້. ເປັນແປ້ງ ແປ້ງຈີນ ຄ້າຍໆແປ້ງອັນສາຄູ ຄືສາຄູ ແປ້ງທີ່ເຮົາເຮັດຂະໜົມຫັ້ນນະ ແລ້ວກະມາຄົນໃສ່ແຈ່ວ. ລົດຊາດຄັກ ເຜັດຄັກ ລົດຊາດແບບຈ້ຳແຈ່ວກິນ ແຊບ. ອັນນີ້ຮອດດອກ ຢ່າງທີໜຶ່ງຢູ່ເລື້ອຍໆ ຮອດດອກທອດອັນຫຍັງ 5,000 ກີບເນາະ ສາມອັນ 5,000 ກີບ 5,000 ອັນນີ້ 5,000 ຊິເອົາພໍ່ແມ່ມາ ແຕ່ຢາກຂີ້ຄ້ານແກະ. ອັນນີ້ຖືວ່າເປັນອາຫານເຊົ້າເລີຍມື້ອື່ນ. ຄືອາຫານບ້ານ. ແລະສຸດທ້າຍກໍຄືຂອງຫວານ ລາວໃຫ້ສອງຊ້ອນ ຊັອກໂກແລັດກັບຊາຂຽວ. ທານ້ຳຕານອອກ ເປັນແປ້ງທອດ ແຊບ ຊາຂຽວ ຊາຂຽວແຊບ. ລົດຊາດມັນຈະຫວານຈີດນະ ຊັອກໂກແລັດ. ຫວານຈີດ. ຖືວ່າຄາບນີ້ເບິດໄປ 44 ລູເປຍທຸກຄົນ 58,000 ກີບ 2.7 ດອນ 86 ບາດ. ມັກອັນນີ້ ທຸກຄົນ ຖືວ່າຄລິບນີ້ເປັນມາອິນໂດຄັ້ງແລກ ແລ້ວກໍປະທັບໃຈຫຼາຍ. ບໍ່ໄດ້ຖ່າຍຕອນເດີນທາງໃຫ້ທຸກຄົນເບິ່ງ. ກົບມາຈາກຟີລິບປິນ ບິນມາທຣານຊິດຢູ່ສິງກະໂປ 11 ຊົ່ວໂມງ ແລ້ວກໍຈຶ່ງມາສຸລາບາຍາເນາະທຸກຄົນ. ຖືວ່າເມື່ອຍແຮງ ໄດ້ກິນເຂົ້າ ໄດ້ກິນແຈ່ວໃສ່ ເຊົາເມື່ອຍເລີຍທຸກຄົນ. ອາຫານແຊບເນາະທຸກຄົນ. ແລ້ວເຮົາກໍໂຊກດີ ເຮົາບໍ່ໄດ້ຈ່າຍເອງຄ່າເຂົ້າ ຄ່າເຂົ້າກໍປະມານ 30 ນີ້ລະ ກໍຖືວ່າໂອເຄ ບໍ່ແພງຫຼາຍເນາະ. ບາຍບາຍທຸກຄົນ ເຈີກັນຄລິບໜ້າເນາະ. ມື້ນີ້ໂຊກດີອີກແລ້ວ ມັກເລີຍ ມັກອິນໂດ ມາຄັ້ງແລກປະທັບໃຈຫຼາຍຢ່າງເລີຍ. ບາຍບາຍທຸກຄົນ.